ເຈົ້າ ສະບາຍດີທ່ານຜູ້ຊົມ, ມື້ນີ້ມາພົບກັບຂ້າພະເຈົ້າອີກແລ້ວເນາະ, ກໍຄືພູລິນ ຈະມາທົດລອງຂັບລົດ CRV 1.5 ເທີໂບ 190 ແຮງມ້າ. ມື້ນີ້ຈະພາໄປທົດລອງລະບົບເຊັນຊິງຂອງຮອນດ້າຄັນນີ້ ແລະກະລະບົບເກຍທາງໃນເນາະ ວ່າມັນໃຊ້ມີເກຍຫຍັງແດ່ເນາະ. ດຽວເຮົາໄປເບິ່ງກັນເລີຍ. ເຮົາຈະທົດລອງໂໝດ ເຂົາເອີ້ນເປັນໂໝດສະປອດ ແລ້ວເຮົາຈະມາສັງເກດຢູ່ທີ່ໜ້າປັດສະແດງຜົນ ແລະກະພວງມາໄລເນາະ. ເຮົາຈະລົງມາທີ່ຕົວ S ກ່ອນ. ໂອເຄ ຕົວ S ທຳອິດນີ້ເຮົາຈະສັງເກດ ເວລາເຮົາປັບໃສ່ຕົວ S ແລ້ວເຮົາຈະເຫັນຕົວ S ຢູ່ໜ້າຈໍສະແດງຜົນເນາະ. ເຮົາມາກົດທີ່ Paddle Shift ຈະເຫັນໄດ້ຂຶ້ນວ່າ ດຽວນີ້ກໍຄືຄວາມໄວເຮົາຢູ່ທີ່ S3 ກົດອີກບາດໜຶ່ງກໍຄືເປັນເລກ 4. ເຮົາບໍ່ຕ້ອງປ່ອຍຄັນເລັ່ງກໍໄດ້ເນາະ, ເຮົາສາມາດກົດ Paddle Shift ໄດ້ເລີຍ, ມັນກໍອັດຕະໂນມັດຂຶ້ນເກຍ 5. ຢາກລົງເກຍກໍກົດລົງມາ ກົດທີ່ Paddle Shift ທີ່ຊ້າຍມືເລກລົບນີ້, ເຮົາກໍສັງເກດວ່າເກຍມັນລົງມາແຕ່ລະໂຕ. ການໃຊ້ເກຍ S ກໍຄືການທີ່ເຮົາມີລົດທີ່ມັນເປັນເກຍກະປຸກເນາະ, ເກຍ 1 ເກຍ 2 ເກຍ 3 ເກຍ 4 ເກຍ 5 ແບບນັ້ນເລີຍ. ມັນມີອີກຟັງຊັນໜຶ່ງທີ່ເອົາເຂົ້າມາຢູ່ໃນລົດ CRV ເນາະ, ກໍຄື Lane Watch. Lane Watch ກໍຄືມັນຈະຕິດກ້ອງຢູ່ທີ່ແວ່ນກະຈົກມອງຂ້າງດ້ານຂວາ. ສົມມຸດວ່າເວລາເຮົາຊິລ້ຽວຂວາເນາະ, ບາງທີເຮົາເບິ່ງແວ່ນອາດຈະບໍ່ຖະໜັດເກີນໄປວ່າມັນມີຫຍັງຢູ່ທາງຂ້າງເບື້ອງຂວາບໍ່, ເພາະວ່າເບື້ອງຊ້າຍນີ້ເຮົາສາມາດເບິ່ງເຫັນ, ເຮົານັ່ງຂັບຢູ່ເບື້ອງຊ້າຍເນາະ, ແຕ່ເຮົາກົດລ້ຽວຂວາປຶບ ມັນຈະເຫັນການໂຊພາບ real time ເລີຍຢູ່ໜ້າຈໍ LED ໃຫ້ເຮົາເຫັນວ່າມັນມີຫຍັງຢູ່ດ້ານຂວານີ້. ບາງທີມັນອາດຈະຢູ່ຕ່ຳກ່ອນແວ່ນທີ່ຈະເຫັນບໍ່, ເຮົາກໍຈະສາມາດເບິ່ງພາບຕົວຈິງແບບນີ້ໄດ້ເລີຍ. ສົມມຸດວ່າເວລາເຮົາກັບຄືນ ເຮົາກໍຈະຕາມປົກກະຕິຄືເກົ່າ. ນີ້ກໍຄືຂໍ້ພິເສດທີ່ເອົາເຂົ້າມາໃສ່ຢູ່ໃນຟັງຊັນຂອງລົດ CRV ເນາະ, ກໍຄື Lane Watch ມັນຈະຕິດກ້ອງຢູ່ທີ່ເບື້ອງຂວາໃຫ້ເຮົາ. ຢູ່ໃນໜ້າປັດ LED ເຮົາຈະສັງເກດເຫັນມຸມມອງຂອງເຮົາໃສ່ເກຍຖອຍເນາະ, ມັນຈະມີກ້ອງຢູ່ທາງຫຼັງ. ເວລາທີ່ເຮົາໃສ່ເກຍຖອຍ ເຮົາຈະມີຢູ່ສາມໂໝດທີ່ໃຫ້ເຮົາເບິ່ງ. ຕົວທຳອິດແມ່ນມຸມກ້ອງ Wide ກໍຄືອອກກວ້າງໆ, ຕົວທີສອງຈະເປັນມຸມຊື່ ແປວ່າເປັນມຸມຖອຍຫຼັງ ແລະ ມຸມທີສາມຄື Top View. Top View ຄືເຮົາເບິ່ງຈາກຫຼັງລົດເນາະ, ອັນນີ້ເຮົາຈະເຫັນແປວ່າເປັນເສັ້ນທາງລົດເລີຍ. ເຮົາຈະເຫັນກົ້ນລົດລົງກັບພື້ນ, ເວລາທີ່ເຮົາຖອຍ ເຮົາຢ້ານກົ້ນເຮົາຊິໄປຈຸກັບອັນໃດອັນໜຶ່ງບໍ່, ຈຸຝາຈຸຫຍັງ, ເຮົາສາມາດໃຊ້ໂໝດນີ້ເພື່ອເບິ່ງໄດ້ເລີຍ. ສ່ວນຕົວນີ້ຈະເປັນຕົວປຸ່ມທີ່ເຮົາໃຊ້ລະບົບເຊັນເຊີເພື່ອກວດສອບວ່າມັນມີຫຍັງຢູ່ທາງຫຼັງລົດບໍ່. ເວລາທີ່ມັນມີສິ່ງໃດສິ່ງໜຶ່ງທີ່ມັນຢູ່ໃນໄລຍະຂອງເຊັນເຊີ ມັນຈະກວດສອບໃຫ້ເຮົາເລີຍ. ຖ້າເຮົາຖອຍເນາະ, ກໍລະນີທີ່ມີຄົນຢູ່ດ້ານຫຼັງເນາະ, ມັນຈະມີເຊັນເຊີເຕືອນ. ແລະ ສຸດທ້າຍຂໍຝາກໃຫ້ກັບທຸກຄົນເນາະ ວ່າຜູ້ໃດຢາກທົດລອງຂັບ ບໍ່ວ່າຈະເປັນລຸ້ນ CRV Turbo ຄັນນີ້ ຫຼື ລົດທີ່ອອກໃໝ່ໆ ຈະເປັນ HRV e:HEV ແລະ CRV e:HEV ກໍສາມາດໄປທົດລອງຂັບໄດ້ຢູ່ທີ່ສູນຮອນດ້າວັດໄຕ, ສາມາດໂທສອບຖາມໄດ້ທີ່ເບີຂຶ້ນມານີ້ເລີຍເນາະ ຫຼື ຕິດຕໍ່ມາທາງເພຈຂອງຮອນດ້າລາວໄດ້ເລີຍເຈົ້າ. ສຳລັບ EP ນີ້ ຂ້າພະເຈົ້າຂອບໃຈໝົດທຸກຄົນ ແລະ ກະຂໍຂອບໃຈກັບສູນຮອນດ້າທີ່ໃຫ້ຂ້າພະເຈົ້າໄດ້ມາທົດລອງຂັບລົດ CRV ລຸ້ນນີ້. ຖ້າມີລຸ້ນຕໍ່ໄປ ດຽວຂ້າພະເຈົ້າຈະມາທົດລອງຂັບໃຫ້ທຸກຄົນໄດ້ເບິ່ງກັນເນາະ. ສຳລັບ EP ນີ້ຂໍລາໄປກ່ອນ. ສະບາຍດີ.